ສັງເກດເຫັນຕົ້ນໝາກມີ້ໂຕນີ້ ໃບເຫຼືອງເນາະ. ທຳມະດາລະດູນີ້ມັນຈະເປັນລະດູ ອັນວ່າໃບໄມ້ປົ່ງມັນຈະຂຽວ, ແຕ່ວ່າເຮົາມາສັງເກດເບິ່ງເດີ ອັນນີ້ເສັ້ນລວດເຫຼັກເນາະ ມັດນີ້ ແລ້ວເຊືອກງົວນີ້ມັດລຸ່ມນີ້ເນາະ, ຊຶ່ງການສົ່ງອາຫານໄປຫຼໍ່ລ້ຽງລຳຕົ້ນໃບມັນຈະບໍ່ສະດວກເນາະ. ອັນນີ້ຈະຕັດອອກເດີນີ້ ຕັດອອກນະ. ແລ້ວຈະໄປຕັດລວດເຫຼັກຢູ່ນີ້ອອກເນາະ, ຊຶ່ງການເຮັດແບບນີ້ໃນການສົ່ງອາຫານໄປຫຼໍ່ລ້ຽງລຳຕົ້ນໃບນີ້ຈະບໍ່ໄດ້ດີ. ສັງເກດເຫັນໃບເຫຼືອງ ໃບຂຽວ ທຳມະດາມັນຈະຂຽວຈັ່ງຊີ້ໝົດເນາະ, ອັນນີ້ໃບເຫຼືອງເນາະ. ສັງເກດເຫັນໃບເຫຼືອງ ໃບເຫຼືອງໝົດເລີຍນີ້ ນີ້ໃບເຫຼືອງ ໃບຈະເປັນສີເຫຼືອງໝົດເນາະ ໃບລຳຕົ້ນເລີຍ. ສັງເກດໄດ້ງ່າຍເນາະ ລຳຕົ້ນມັນຈະເຫຼືອງ ໃບມັນຈະເຫຼືອງ ແລ້ວກະບໍ່ສົມບູນເນາະ. ເບິ່ງໃບມັນ ຈະໄດ້ແກະອອກນີ້. ບໍ່ທຳມະດາ. ອັນນີ້ຮັດເຂົ້າໄປໃນພຸ້ນແລ້ວເດ້ນີ້. ຍາກເຕີບເນາະ ສ່ວນຊິແກະໄດ້ຫັ້ນ. ນີ້ ຕົ້ນໄມ້ເປັນບາດເປັນແຜຈັ່ງຊີ້ໝົດ. ອັນຕະລາຍແບບນີ້ ສອງຈຸດ ຈຸດລຸ່ມນີ້ກໍມີສ່ວນໜຶ່ງ ແຕ່ຈຸດໜັກກໍຄືຈຸດຢູ່ເທິງພີ້. ລຽບຮ້ອຍ ຫັນໃຈໂລ່ງລະ ມີລົມຫາຍໃຈລະ ຕົ້ນໄມ້ນີ້.